ສຳລັບຂອງຜູ້ໃດທີ່ມີເຄື່ອງລາຍເດືອນຂອງ Samsung ເນາະ, ກ່ອນອື່ນຢາກຮູ້ວ່າເວີຊັນນີ້ມັນຊິຮອງຮັບບໍ່ເນາະ ຫຼືວ່າບໍ່ຮອງຮັບ. ບາງໂຕມັນຕິດ Gmail ມາເນາະ, ອາດຈະໄປປົດ Gmail ມາ ແລ້ວມາປົດ ແລ້ວມັນບໍ່ຮອງຮັບເນາະ, ມັນກໍເສຍເວລາໄປເນາະ. ຄືຈັ່ງເຄສນີ້ເນາະ, ຂ້ອຍຈະຍົກຕົວຢ່າງຂຶ້ນມາເບິ່ງວ່າ ສົມມຸດເຮົາມີເຄື່ອງຢູ່ໃນມືເຮົາເນາະ ເປັນ A56 A57 ຫຼືວ່າ A06 A07 ຫຍັງກໍຢ່າເນາະ. ຖ້າມາເບິ່ງບິວວັນທີ 5 ເດືອນ 5 ເນາະ ຕາມທີ່ທົດລອງລະບໍ່ຮອງຮັບເນາະ, ແຕ່ວ່າເດືອນ 4 ນີ້ຂ້ອຍບໍ່ແນ່ໃຈເດີ, ແຕ່ວ່າມື້ນີ້ວັນທີ 5 ເດືອນ 5 2026 ບໍ່ຮອງຮັບເນາະ. ວິທີເຊັກກະໂຫຼດໂປຣແກຣມ Samfirm ມາເນາະ, ກະສຽບສາຍເຂົ້າເນາະ, ສຽບສາຍເຂົ້າ ສຽບສາຍເຂົ້າລະເຊັກເນາະ. ດຽວແປັບໜຶ່ງ ອາດຈະຕ້ອງໄດ້ຣີເຊັດ ໄດ້ວີບມືບາດໜຶ່ງກ່ອນເນາະ, ດຽວຂ້ອຍຊິວີບມືກ່ອນ ແປັບໜຶ່ງເນາະ. ໂອເຄເນາະ, ຫຼັງຈາກວີບມືມາແລ້ວ ໃຫ້ເຮົາມາເຊັກຢູ່ໝ່ອງນີ້ເນາະ, ກົດໝ່ອງນີ້ເລີຍເນາະ. ຢາກຮູ້ວ່າວັນທີທີ່ຊອບແວຂອງເຄື່ອງ ວັນທີຫຍັງເນາະ. ຖ້າເປັນວັນທີ 5 ເນາະ ຫຼືວ່າມັນຢູ່ໃນບິວທີ່ເດືອນ 5 ນີ້ນະ ຄືບໍ່ຮອງຮັບແລ້ວເນາະ. ມັນກໍຈະມີວັນທີຢູ່ນີ້ເນາະ. ດຽວມາຄລິກເບິ່ງນຳກັນ. ຄລິກເຂົ້າໄປນີ້ເນາະ, ນີ້ເຫັນບໍ່ ມັນຈະໂຊລຸ້ນມາເນາະ ເປັນ Android 16 ເນາະ ມີຫຍັງຕ່າງໆຂຶ້ນມາ. ເຮົາມາເບິ່ງຄລິກໝ່ອງນີ້ເນາະ. ຫຼັງຈາກນັ້ນມັນກໍຈະວິ່ງເຂົ້າໄປໃນສ່ວນຂອງເວັບເນາະ. ຂອງເຮົານີ້ເປັນ ເຮົາມາສັງເກດເບິ່ງຢູ່ນີ້ເນາະ ນີ້ AP ເວີຊັນນີ້ເນາະ ເປັນ S2 E2 ເນາະ S2 E2 ເບິ່ງດີໆເນາະ S2 E2 ນີ້ເນາະ ຂອງເຮົາເປັນວັນທີ 5 ເດືອນ 5 ເນາະ. ບິວມັນຕ້ອງເບິ່ງໃຫ້ມັນຕົງກັນເນາະ ເນີ້ຍຕ້ອງເບິ່ງ ຖ້າມັນເປັນວັນທີ 5 ເດືອນ 5 ນີ້ແມ່ນບໍ່ຮອງຮັບແລ້ວເນາະ. ຖ້າໄປປົດໃສ່ Samfirm ເນາະ ມັນກໍຈະຂຶ້ນ ຖ້າໄປປົດໃສ່ Samsung Tool ເນາະ ມັນກໍຈະຂຶ້ນບອກວ່າ not support ເນາະ ຫຼືວ່າມີຫຍັງ error ຂຶ້ນມາແນ່ນອນເນາະ. ອັນນີ້ກໍຈະມີບິວຢູ່ນີ້ເນາະ ມັນກໍຈະໂຊມາແບບນີ້. Octopus ລອງແລ້ວເນາະ ບໍ່ຮອງຮັບ, MDM Fix Tool ກໍບໍ່ຮອງຮັບເນາະ. ໃນສ່ວນນີ້ກໍຄືປົດບໍ່ໄດ້ເນາະ ປົດບໍ່ໄດ້. ຕອນນີ້ກໍຕ້ອງໄດ້ຈຳເປັນສົ່ງລູກຄ້າກ່ອນ. ມື້ນີ້ວັນທີ 9 ເດືອນ 6 ເນາະ ທີ່ຂ້ອຍເຮັດວິດີໂອນີ້. ຖ້າວ່າອະນາຄົດເຊີເວີມັນອັບເດດມີຫຍັງ ຂ້ອຍກໍຈະແຈ້ງລາຍງານອີກທີໜຶ່ງເນາະ. ຕອນນີ້ Samsung Tool ຍັງບໍ່ຮອງຮັບໃນການອັບເດດບິວໂຕນີ້ເທື່ອ ຍັງບໍ່ທັນຮອງຮັບເນາະໃນການປົດລັອກ. ຖ້າຜູ້ໃດທີ່ໄປປົດ Gmail ເສຍເວລາຕໍ່ IP ແລ້ວຍັງບໍ່ແລ້ວ ກໍມາປົດອີກເນາະ ເສຍເວລານຳກັນ. ອັນນີ້ກໍຕ້ອງເບິ່ງຄືນເນາະ ເບິ່ງບິວກ່ອນຄ່ອຍສົ່ງເຄື່ອງມາ ຫຼືວ່າແນວໃດກໍແລ້ວແຕ່ເນາະ. ປະມານນີ້.